ມື້ນີ້ຈະມາສອນບົດຮຽນຂໍ້ທີ 6 ເນາະ ຂອງບົດທີ 4 ເນາະ ເຊິ່ງກໍຄືການເຮັດ data validation ເຊິ່ງບົດນີ້ ຫຼືວ່າຂໍ້ນີ້ໄດ້ສອນຢູ່ໃນບົດຮຽນລະດັບກາງມາແລ້ວເນາະ ແຕ່ວັນນີ້ຈະມາສອນເພີ່ມເຕີມກ່ຽວກັບ advance ຫຼືວ່າວິທີເຮັດ validation ໃຫ້ຄົບຊຸດ ຫຼືວ່າມັນມີຫຼາຍຢ່າງທີ່ວ່າເຮົາຍັງບໍ່ຮູ້ນະ ມາເພື່ອໃຫ້ສຶກສາແລ້ວກໍຮຽນຮູ້ເພີ່ມເນາະ ກໍຄືດັ່ງທີ່ເຄີຍຮຽນກໍຄື data validation ທີ່ວ່າຮຽນມາມັນຈະເປັນຕົວ list ເນາະ ທີ່ວ່າ list ເວລາເຮົາເລືອກນະ ຕົວຢ່າງເຂົາເຈົ້າເລືອກນີ້ ມັນຈະເປັນ drop down ເນາະ ເປັນ drop down ໃຫ້ເລືອກເນາະ ເຄີຍສອນແລ້ວເນາະ ວ່າເຮົາເຮັດຈັ່ງຊີ້ເນາະ ມື້ນີ້ຈະມາສອນເພີ່ມອີກ ກໍຄື validation ຕົວນີ້ ຕົວຢ່າງວ່າເຂົາເຈົ້າ clear ກ່ອນ ທີໜຶ່ງກໍຄື whole number ເນາະ whole number ຕົວນີ້ມັນຈະບອກວ່າເຈົ້າມັກແບບໃດ ຕົວຢ່າງ less than greater than ມັນຈະມີຫຼາຍຢ່າງ between ກໍຄືຈາກຕົວໃດຫາຕົວໃດ ຕົວເລກຫັ້ນນະ ຫຼື not between ແລ້ວກໍ equal to ເທົ່າກັບເທົ່າໃດບໍ not equal to ບໍ ຄືເຮົາກຳນົດໃຫ້ເລີຍເນາະ ຍົກຕົວຢ່າງເນາະ ທ່ານຕ້ອງໄປສຶກສາເຮັດເພີ່ມອີກເນາະ ແລ້ວກໍຈຳເປັນຈະຕ້ອງໄດ້ຮູ້ແຕ່ລະຢ່າງ ແຕ່ວ່າຂ້າພະເຈົ້າຈະສອນເລື່ອງຄ້າຍໆ between ເນາະ ຕົວຢ່າງຫ້ອງນີ້ຫັ້ນນະ ເຮົາອະນຸຍາດໃຫ້ໃຊ້ແຕ່ 1 ຫາ 5 ຈັ່ງຊີ້ເນາະ ສົມມຸດຂ້າພະເຈົ້າເຮັດຕົວນີ້ເນາະ ໂອເຄ ເຂົ້າໄປ ຖ້າວ່າໃສ່ເລກເຂົ້າໄປຢູ່ໃນໄລຍະ 1 ຫາ 5 ເນາະ ໄດ້ໝົດເນາະ ແຕ່ຖ້າຫາກເປັນຕົວເລກອື່ນ ມັນກໍຈະຟ້ອງ error ເນາະ ສະແດງວ່າຕົວນີ້ເຮົາຈະຄີຕົວເລກອື່ນບໍ່ໄດ້ ທ່ານເຮັດໄຟລ໌ອັນໃດໜຶ່ງນະ ແລ້ວບໍ່ຢາກໃຫ້ຄົນຄີ ຄືເຮົາມີແຕ່ 1 ຫາ 5 ເນາະ ໃຫ້ຄົນຄີ ບາງຄົນກໍຄີມົ້ວໄປຊີ້ນະ ແລ້ວເຮົາຢາກກຳນົດຫ້ອງໃຫ້ເຂົາເຈົ້າຄີໄດ້ 1 ຫາ 5 ກໍກຳນົດໄດ້ແບບນີ້ເນາະ ແລ້ວກັບມາ ເຮົາຈະມີ input message ກໍຄືຂໍ້ຄວາມເນາະ ຂໍ້ຄວາມວ່າເວລາເຮົາຕິກໃສ່ນີ້ນະ ໃຫ້ມັນຟ້ອງອີ່ຫຍັງມາ ເຮົາກໍໃສ່ໃນເຊີງວ່າ input 1 to 5 only ເນາະ ເຮົາບອກວ່າເຮົາໃສ່ໄດ້ແຕ່ 1 ຫາ 5 ເດີ ໂອເຄ ເວລາຄົນຕິກໃສ່ນີ້ ມັນກໍຈະເປັນຄ້າຍໆ comment ອອກມາເລີຍວ່າ input 1 to 5 only ນະ ຈະບອກເລີຍເນາະ ອັນນີ້ເປັນວິທີເຮັດ comment ໃສ່ເນາະ ເວລາເຮົາຕິກເຂົ້າໄປ ມັນຈະງາມກວ່າຕົວເຮົາໃສ່ comment ເນາະ ຄື comment ເຮົາຄລິກຂວາ insert comment ມັນຈະງາມກວ່າຕົວນີ້ເນາະ ບັດນີ້ເຮົາກັບໄປຕົວນີ້ ໂຕ error message ກໍຄືໂຕທີ່ມັນຟ້ອງບອກວ່າ ຖ້າມັນຜິດພາດຫັ້ນນະ ໃຫ້ມັນຂຽນຫຍັງອອກມາຊີ້ ເຮົາກໍຂຽນຫຍັງກໍໄດ້ເລີຍ title ຕົວຢ່າງວ່າ title cannot message ຫົວຂໍ້ ຄືຂໍ້ຄວາມມັນຈະຟ້ອງອອກມາກໍຄື you should put only 1 to 5 ຕົວຢ່າງໃນຂໍ້ຄວາມທີ່ວ່າຂ້າພະເຈົ້າຢາກໃຫ້ມັນຟ້ອງອອກມາເນາະ ມັນມີຢູ່ສາມແບບຢູ່ນີ້ ກໍຄື stop ຫຼືວ່າເຕືອນ ຫຼືວ່າໃຫ້ແຕ່ຂໍ້ມູນເນາະ ເຕືອນຈະເປັນໝາຍທ້ວງເນາະ ຂໍ້ມູນກໍຈະເປັນໝາຍອັນນີ້ ແລ້ວກໍ stop ກໍຈະເປັນໝາຍຢຸດເນາະ ມີຂ້າພະເຈົ້າເລືອກເປັນໝາຍຢຸດເນາະ ໂອເຄ ປຸບເຂົ້າໄປ ເຫັນບໍ່ ຕົວຢ່າງຂ້າພະເຈົ້າໃສ່ 6 ເຂົ້າໄປ ປຶບ ເຫັນມັນຈະບອກວ່າຫົວຂໍ້ມາ cannot ແລ້ວມັນຈະຟ້ອງໃຊ່ໄໝ you should put only 1 to 5 ນີ້ມັນຈະບອກກັນເລີຍນະ ຖ້າຂຽນເປັນພາສາລາວມັນກໍຈະອອກມາເປັນພາສາລາວເນາະ ແຕ່ຂ້າພະເຈົ້າຂຽນເປັນພາສາອັງກິດເນາະ ວ່າມັນຈະຟ້ອງ error ມາເລີຍວ່າ ບໍ່ສາມາດຕີໄດ້ຕົວເລກໃດໜຶ່ງເນາະ ເວັ້ນພຽງແຕ່ວ່າ 1 ຫາ 5 ເພາະວ່າເຮົາກຳນົດຢູ່ທີ່ ຢູ່ setting ນີ້ວ່າ 1 ຫາ 5 ເທົ່ານັ້ນເນາະ minimum ແມ່ນຕົວນ້ອຍສຸດ maximum ຕົວໃຫຍ່ສຸດເນາະ ອັນນີ້ເປັນການເລືອກຕົວເລກ between ເນາະ ຕໍ່ໄປກໍຈະເປັນ not between ກໍຄືບໍ່ໄດ້ຢູ່ໃນ 1 ຫຼື 5 1 ຫາ 5 ແມ່ນບໍ່ໄດ້ ຖ້ານອກເໜືອນັ້ນແປວ່າໄດ້ນະ ກົງກັນຂ້າມກັບ between ເນາະ ຍົກຕົວຢ່າງວ່າຄັນເຮົາໃສ່ຈັ່ງຊີ້ເຂົ້າໄປ ແປວ່າ 1 ຫາ 5 ແປວ່າຟ້ອງ error ແລ້ວເຮົາຕ້ອງໃສ່ອັນ 6 7 8 ໄປຊີ້ນະ ມັນຈຶ່ງບໍ່ error ເນາະ ອັນນີ້ເຂົາເອີ້ນວ່າ not between equal to ກໍຄືກົງເປະກັບຕົວເລກໃດໜຶ່ງເນາະ equal to greater than ຫຼືໃຫຍ່ກວ່າ less than ນ້ອຍກວ່າ greater than or equal to ໃຫຍ່ກວ່າຫຼືເທົ່າກັບ ແລ້ວກໍນ້ອຍກວ່າຫຼືເທົ່າກັບເນາະ ອັນນີ້ມັນເຂົາເອີ້ນວ່າ whole number ເນາະ ຕໍ່ມາກໍເປັນ decimal ຄ້າຍໆກັນ decimal ກໍຄືຕົວເລກທີ່ມີຈຸດບໍ ຊີ້ນະ ຄືເຮົາກຳນົດໄວ້ຄ້າຍໆກັນເລີຍ whole number ນີ້ ໃສ່ຕົວໃດກໍໄດ້ເນາະ list ກໍຄືດັ່ງທີ່ເຮົາຮູ້ແລ້ວວ່າ list ແມ່ນເຮົາຈະເຮັດເປັນ drop down ເນາະ ສ່ວນຫຼາຍຄົນຈະໃຊ້ list ນີ້ແຫຼະ ເວລາເຮົາເລືອກ drop down ແມ່ນຫຍັງນະ ຄືຮຽນມາແລ້ວຕົວນີ້ date ເນາະ date ກໍຄືເຮົາໃສ່ວັນທີເຂົ້າໄປ ຄ້າຍໆກັນ between ມີ not between ມີ equal ມີຫຍັງຕໍ່ຫຍັງເນາະ ກໍຄືເຮົາກຳນົດວັນທີໃສ່ເລີຍວ່າ ຫ້ອງນີ້ເຮົາຢາກໃຫ້ຕີແຕ່ວັນທີໃດຫາວັນທີໃດນະ ເຮົາຂຽນວັນທີເຂົ້າໄປໂລດ ຢູ່ໃນນີ້ໂລດ ຕົວຢ່າງວັນທີ 1 ເດືອນ 1 2017 ບໍເນາະ ຫາວັນທີ 31 ເດືອນ 1 ງຂ້າພະເຈົ້າຈະເປັນປີ້ນກັນເນາະ 2017 ເນາະ ປຶບເຂົ້າໄປ. ຕົວຢ່າງວ່າ ອັນນີ້ຂ້າພະເຈົ້າຕີວັນທີ 1 ເດືອນ 1 2018 ປຶບ ເຫັນບໍ່ ມັນຈະຟ້ອງເນາະ ຟ້ອງວ່າ error ບໍ່ໄດ້ ເພາະວ່າເຮົາກຳນົດໃສ່ວ່າຢູ່ between ວັນທີ 1 ຫາວັນທີ 31 ເດືອນ 1 2017 ເທົ່ານັ້ນເນາະ. ຖ້າໃສ່ວັນທີນອກເໜືອຈາກຕົວນີ້ກໍຈະຟ້ອງ error ມາເນາະ. ອັນນີ້ເຂົາເອີ້ນວ່າ date ເນາະ. ຕໍ່ໄປເວລາ ເວລາຄືກັນ ໃສ່ເວລາເຂົ້າໄປວ່າຈັກຊົ່ວໂມງ ຈັກນາທີເຂົ້າໄປເນາະ. ຕົວຢ່າງວ່າ 1 ຊົ່ວໂມງ ຫາ 3 ຊົ່ວໂມງບໍ ຊີ້ກໍສອງຈ້ຳ ຈັ່ງຊີ້ເດ້ເນາະ. ອັນນີ້ທີ່ໃສ່ເວລານະ. ບັດນີ້ text length text length ກໍຄືຈຳນວນຄວາມຍາວຂອງຕົວໜັງສືເນາະ. ຕົວຢ່າງວ່າເຈົ້າມີສາມຫາຫ້າ ຕົວຢ່າງເດີ ພວກເຈົ້າຕີໃສ່ສອງ ສີ່ ຫ້າເນາະ ຫ້າໂຕເນາະ ແປວ່າບໍ່ມີ error ເນາະ. ຖ້າກາຍ ກາຍກໍ error ຄືຖ້າໃສ່ສອງຊີ້ error ຄືກັນ ເພາະວ່າຂ້າພະເຈົ້າກຳນົດຢູ່ສາມຫາຫ້າ ຄືຄວາມຍາວຂອງຕົວໜັງສືນີ້ ຄືຕ້ອງມີຢູ່ສາມຫາຫ້າ ຖ້າເກີນນັ້ນກໍ error ເນາະ ເພາະເຮົາຮຽກວ່າ between ເດ້ ລະຫວ່າງສາມຫາຫ້າເນາະ. ອັນນີ້ເຂົາເອີ້ນວ່າ text length ຄວາມຍາວຂອງ text ເນາະ. ຕໍ່ໄປກໍຕົວລຸ່ມສຸດກໍຄື custom custom ຕົວນີ້ກໍຄື formula ເນາະ ໝາຍເຖິງເຮົາຈະຂຽນເປັນສູດເປັນຫຍັງເນາະ. ແຕ່ຂ້າພະເຈົ້າຈະບໍ່ເວົ້າຕໍ່ເນາະ ເພາະວ່າມັນເປັນການທີ່ວ່າບໍ່ຄ່ອຍໄດ້ໃຊ້ເນາະ. ລະເຮົາໃຊ້ແຕ່ສ່ວນຫຼາຍແມ່ນ list ກັບພວກນີ້ນີ້ແຫຼະ ແລ້ວກໍໃສ່ message ເຂົ້າໄປ error ເຂົ້າໄປເນາະ ຕົບແຕ່ງເຂົ້າໄປເນາະ. ອັນນີ້ແມ່ນເຂົາເອີ້ນວ່າ data validation. ເອົາ ມາຮອດນີ້ກໍຖືວ່າບົດຮຽນນີ້ຈົບເທົ່ານີ້ເນາະ. ໃຫ້ດາວໂຫຼດໄຟລ໌ຕົວນີ້ໄປສຶກສາເພີ່ມເຕີມ ແລ້ວກໍເຮັດຕື່ມອີກເນາະ ເພື່ອຄວາມໝັ້ນໃຈ ຫຼືວ່າແນ່ໃຈ. ໂອເຄ ແຄ່ນີ້ເນາະ ຂໍຂອບໃຈຫຼາຍໆ.